ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ທຸກຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ຄລິບນີ້ບ່າວຄຳວ່າຈະພາພໍ່ແມ່ພີ່ນ້ອງເລາະສຳຫຼວດເນາະ ຕາມເສັ້ນທາງສີເມືອງເນາະ ໄປທີ່ບ້ານພັນໝັ້ນ. ມາເບິ່ງນຳກັນວ່າໃນຊ່ວງກາງປີ 2025 ນະພີ່ນ້ອງ ຫຼືວ່າຊ່ວງປາຍເດືອນ 5 ເສັ້ນທາງນີ້ມີຫຍັງປ່ຽນແປງແດ່ ປັບປຸງແດ່ເນາະ ໄປເບິ່ງນຳກັນເລີຍ. ກະຖ່າຍລັດເລາະໃນວຽງຈັນນີ້ພີ່ນ້ອງ ບ່າວຄຳຊ່ວງນີ້ເນາະ ຖ່າຍໄປຖ່າຍມາຢູ່ນີ້ ພໍໄດ້ເບິ່ງຕາມສະພາບ ພໍໄດ້ເຫັນເນາະວ່າບ້ານເມືອງເຮົາ ຫຼືວ່າການໃຊ້ຊີວິດທົ່ວໄປຂອງຄົນລາວນີ້ເປັນຈັ່ງໃດເນາະ. ມື້ນີ້ແມ່ນມື້ວັນສຸກເດີພີ່ນ້ອງ ພີ່ນ້ອງເດີເນາະ. ກຳໄຊວັດສີເມືອງເນາະ ວັດສີເມືອງ ກະເປັນບ້ານໃຫຍ່ບ້ານດັງເນາະ ເຂດນີ້ນະ ບ້ານສີເມືອງນີ້ ຫຼາຍຄົນກໍອາດຈະເຄີຍມາຢູ່ເນາະ ຫຼາຍຄົນກໍອາດຈະເຄີຍມາວັດມາວາ ຫຼືມາຫຼິ້ນຊີ້ນະ. ແນ່ນອນວ່າຄົນວຽງຈັນນີ້ຕ້ອງເຄີຍມາແລ້ວແຫຼະເນາະ ບ່າວຄຳວ່າ 100 ເປີເຊັນ. ກຳຂວານີ້ເປັນທາງບ້ານທາດຂາວນະພີ່ນ້ອງ. ບ້ານທາດຂາວກໍມີໂຮງຮຽນເນາະ ມີຮ້ານພິດຊາເນາະ ຢູ່ກຳຊ້າຍ ຢູ່ກຳຂວາມືພຸ້ນ ມີຮ້ານພິດຊາແບບໂລໂກ້ ໂລໂກ້ເນາະ. ລາຄາກໍບໍ່ແພງເດ້ ຍາມແລງກໍມີຂາຍຈືນ ຂະໜົມອຶ່ງເນາະ ຂະໜົມຄູ່ ຢູ່ແຖວໜ້າວັດ ໜ້າໂຮງຮຽນທາດຂາວ. ປ້ຳໆເປີໆ ເວົ້າຄຳກໍໄດ້ເນາະ ເວົ້າຂໍໆຄາໆ ພີ່ນ້ອງເອີຍ. ຖືກຜິດພາດປະການໃດ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຕັ້ງໃຈຢາກຖ່າຍຄລິບໃຫ້ໄດ້ຮັບຊົມນຳກັນຢູ່ ກໍປະມານນີ້ເນາະ ຖ່າຍຕາມທີ່ຖ່າຍໄດ້ເນາະ. ປີ້ງຫົວໝູທາດຂາວກໍມີຕົວນີ້ນະ. ໂອ້ ບີບແກໄລ່ຫຍັງກັນເນາະບັດນີ້. ນີ້ຖ້າລ້ຽວຂວານີ້ຈະໄປສູ່ດອນຈັນເດີພີ່ນ້ອງເດີເນາະ. ແຕ່ກີ້ຈະເປັນ ເພິ່ນຮ້ອງວ່າອີ່ຫຍັງ ຂົວຂ້າມດອນຈັນເນາະ. ກຳຂວານີ້ເປັນທາງເລາະຂອງ ແລະເປັນຂົວຂ້າມດອນຈັນ ເພິ່ນຮ້ອງວ່າຂ້າມໄປຄອນຂຽວຄອນຫຍັງນີ້ແຫຼະເນາະ. ໄປຊື່ກໍແມ່ນເຂດບຶງຂະຫຍອງເນາະ ລ້ຽວຊ້າຍກໍແມ່ນພະໂພພະໄຊ. ແຕ່ເວົ້າເລື່ອງຂອງການຖ່າຍນີ້ ບ່າວຄຳກໍຖ່າຍຫຼາຍເທື່ອແລ້ວແຫຼະເນາະ ຕ່າງແຕ່ວ່າຢາກອັບເດດຊື່ໆວ່າ ຍາມນີ້ນະ ມີການສ້າງອາຄານຫຍັງຂຶ້ນມາ ຫຼືວ່າມີຮ້ານຄ້າຮ້ານຂາຍຈັ່ງໃດແດ່ເນາະ ກໍພໍໄດ້ເບິ່ງນຳກັນ. ບາງເທື່ອພໍ່ແມ່ພີ່ນ້ອງເພິ່ນຢູ່ຕ່າງປະເທດ ເພິ່ນບໍ່ໄດ້ມາຫຼາຍຟ້າຫຼາຍປີແລ້ວເນາະ ກໍພໍໄດ້ເຫັນນຳກັນວ່າ ເຂດບ້ານສີເມືອງ ເຂດບ້ານທາດຂາວ ເຂດບຶງຂະຫຍອງນີ້ເປັນຈັ່ງໃດເນາະ ກໍພໍໄດ້ເບິ່ງໄດ້ຮັບຮູ້ນຳກັນ. ເອົາ ໄຟຂຽວລະ ໄປພີ່ນ້ອງເອີຍ. ຕອນນີ້ເວລາປະມານ 3 ໂມງພີ່ນ້ອງ ເປັນມື້ວັນສຸກເນາະ ລົດລາງກໍຍັງບໍ່ທັນຫຼາຍເທື່ອ. ຖ້າເປັນຊ່ວງ 4 ໂມງ 4 ໂມງປາຍຂຶ້ນນີ້ ໂອ້ ເຕັມພີ່ນ້ອງເອີຍເນາະ. ຈັກລົດຊິອອກລົດຊິເຂົ້າ ໝຸ່ນອຸ້ຍປຸ້ຍຢູ່ນີ້ນະ. ເພາະວ່າມີລົດອອກນອກເມືອງຫຼາຍເນາະ ຊ່ວງແລງ. ຄັນຊ່ວງເຊົ້າພັດລົດເຂົ້າເມືອງຫັ້ນຫຼາຍ ເຂົ້າມາເຮັດວຽກເຮັດການເນາະ ເຂົ້າມາຕິດຕໍ່ວຽກງານ. ນີ້ຮ້ານອາຫານຍີ່ປຸ່ນ ລຸງຊາພາໄປກິນແລ້ວເນາະ. ໂອເຄຢູ່ໃດ໋ ຮ້ານອາຫານຍີ່ປຸ່ນກໍໄດ້. ຂອບໃຈລຸງຊາອີກເທື່ອໜຶ່ງກໍແລ້ວກັນເນາະ ສຳລັບອາຫານຍີ່ປຸ່ນແຊບໆ. ຖ່າຍມາຍຸມາຍະໄດ້ໜ້ອຍໜຶ່ງພີ່ນ້ອງ. ມັນຈັ່ງໃດ ມີສຽງເພງຕິດລິຂະສິດຫັ້ນນະເນາະ ກໍເລີຍໄດ້ຫຼົບໄປຫຼົບມາ ຖ່າຍຕັດອອກຕົວໃດມັນຕິດລິຂະສິດນະ. ກຳຂວານີ້ປ້ຳນ້ຳມັນເນາະ ບຶງຂະຫຍອງເພິ່ນກໍລ້ອມໄວ້ແລ້ວ. ບໍ່ຮູ້ເພິ່ນຊິເຮັດອີ່ຫຍັງເນາະ ເປັນສວນສາທາລະນະບໍ ຫຼືວ່າຈັ່ງໃດ ບຶງຂະຫຍອງນີ້ ກຳຊ້າຍເດ້ເນາະ. ກຳແພງອ້ອມນີ້ແມ່ນແລ້ວບໍ່ນີ້ ບຶງຂະຫຍອງໃນຕຳນານ. ບາງຄົນມີປະຫວັດກ່ຽວພັນກັບເລື່ອງຂອງ ພະຍານາກເນາະ ເລື່ອງຂອງຄຳຊະໂນດຈັ່ງຊີ້ບໍ ມີຫຼາຍບ່ອນຢູ່ເດ້ ກ່ຽວພັນກັນ. ຕຶກອາຄານນີ້ກໍເຕັມໄປແລ້ວເນາະ ເຂດນີ້ ຮ້ານແປງລົດ ຮ້ານຂາຍອາຫານ ຮ້ານຂາຍວັດຖຸດິບເນາະ ໂຮງກຶງ ໂຮງສ່ຽນ ເຕັມຢູ່ເຂດນີ້. ຄືວ່າລະດູຝົນນີ້ກໍເລີ່ມເຂົ້າມາແລ້ວເດ້ພີ່ນ້ອງເນາະ ຊ່ວງກາງເດືອນ 5 ທ້າຍເດືອນ 5 ນີ້ເນາະ ຫຍັບຈໍ່ໝໍ້ເຂົ້າມາ ດຽວກະເປັນລະດູການດຳໄຮ່ດຳນາແລ້ວເນາະ. ຫວ່ານເຂົ້າຫວ່ານກ້າ ແລ້ວແຕ່ທ້ອງທີ່ເນາະ. ຄືຢູ່ເໜືອນີ້ ບາງຈຸດນີ້ເພິ່ນສັກເຂົ້າໄຮ່ແລ້ວເບິດແລ້ວເດ້. ບ່າວຄຳມີໝູ່ຢູ່ກາສີ ຫຼວງພະບາງ ອຸດົມໄຊ ເພິ່ນວ່າ ໂອ້ ສັກເຂົ້າໄຮ່ແລ້ວລະເດີເນາະ ຢາກໃຫ້ມາຖ່າຍເອົາເດ້ ຊັ້ນເດ ວ່າກ່ອນຊິໄດ້ເຂົ້າກິນເມັດໜຶ່ງນີ້ມັນຍາກສ່ຳໃດ. ເສຍດາຍບໍ່ໄດ້ໄປນະພີ່ນ້ອງ ຄາວຽກຄາງານ ບ່າວຄຳກໍໄດ້. ນີ້ກຳຂວາແມ່ນໂຮງຮຽນນະພີ່ນ້ອງ ກຳຊ້າຍແມ່ນອົງການໄອຍະການ. ນີ້ແມ່ນຂອບເຂດຂອງບ້ານບຶງຂະຫຍອງເດີພີ່ນ້ອງເດີ ບຶງຂະຫຍອງໃນຕຳນານ. ບຶງຂະຫຍອງກັບບ້ານເກົ່າບ້ານດັງເນາະ ບໍ່ຕ່າງຫຍັງກັບບ້ານສີເມືອງດອກ ຕ່າງແຕ່ວ່າຈັ່ງໃດ ບຶງຂະຫຍອງຈະດັງທາງດ້ານບຶງເນາະ ໜອງນ້ຳໃຫຍ່ຫັ້ນ ສີເມືອງຈະດັງທາງດ້ານວັດວາອາຮາມຊີ້ນະ. ເທົ່ານັ້ນແຫຼະເນາະ ຄວາມແຕກຕ່າງ. ອີ່ຫຍັງເນາະອັນນີ້ ສະຖານທູດກຳປູເຈຍພີ່ນ້ອງ ສະຖານທູດແຄມໂບເດຍ ກຳຂວາກັບໂຮງແຮມແລນມາກເນາະ ໂຮງແຮມແລນມາກ ລ້ຽວຊ້າຍນີ້ໄປທາງຄູວຽງ. ສູນລົດ Mercedes-Benz ນະພີ່ນ້ອງ Mercedes-Benz ລາວ ອູໂຕ້ລາວ ຜ່ອນ 0% 24 ເດືອນ. ຟີນິກຜັບ ຮ້ານບັນເທີງເນາະ ກຳຊ້າຍກໍເປັນຮ້ານບັນເທີງມີນາ. ເຂດນີ້ແຕ່ກີ້ນີ້ ໂອ້ ຄົນພຸຜ່ານຫຼາຍເດ້ພີ່ນ້ອງ ບໍ່ວ່າຈະເປັນຮ້ານມີນາເນາະ ຫຼືວ່າຮ້ານເມືອງລາວ. ເມືອງລາວນີ້ບ່າວຄຳເກີດບໍ່ທັນດອກ ແຕ່ມີນານີ້ເກີດທັນຢູ່ເນາະ ເຄີຍໄດ້ມາຫຼິ້ນມາເອີຍຢູ່ ໂອເຄຢູ່ເດ້ ສະຖານທີ່ແດນຊ໌ນະພີ່ນ້ອງ. ກຳຊ້າຍນີ້ໂຮງຮຽນການຊ່າງລາວເຢຍລະມັນນະ ລາວເຢຍລະມັນເທັກນິຄໍນະພີ່ນ້ອງ ຄອບເລດ ໂຮງຮຽນການຊ່າງ ລົດອຳບູແລນນະ. ເພິ່ນຮ້ອງວ່າຖະໜົນທ່າເດື່ອເດ້ພີ່ນ້ອງ ຕົວນີ້ເນາະ ຕັ້ງແຕ່ສີເມືອງໄປຮອດທ່າເດື່ອ ຮອດຈິເນໂມ ກໍຮ້ອງວ່າຖະໜົນທ່າເດື່ອເນາະ ຖະໜົນມິດຕະພາບວ່າຊັ້ນເນາະ. ເຊື່ອມຕໍ່ໄປຍັງໜອງຄາຍປະເທດໄທພຸ້ນແຫຼະ. ກຳຊ້າຍນີ້ແມ່ນອູ່ລົດເມເນາະ ລັດວິສາຫະກິດລົດເມນະຄອນຫຼວງວຽງຈັນ. ລົດເມລາວໃນວຽງຈັນນີ້ມາຈອດຢູ່ນີ້ແຫຼະພີ່ນ້ອງເນາະ ມາຈອດລ້າງລົດ ມາຈອດເຊັກລົດຕ່າງໆ ແມ່ນຢູ່ບ່ອນນີ້ເນາະ. ກຳຊ້າຍແມ່ນກົມໃຫຍ່ຕຳຫຼວດ ກຳຂວາແມ່ນສະຖານທູດຍີ່ປຸ່ນອີກບ່ອນໜຶ່ງພີ່ນ້ອງ ເພິ່ນຂຽນໃສ່ເມື່ອກີ້ນີ້ເນາະ. ກຳຊ້າຍແມ່ນສະຖານທູດອົດສະຕຣາລີເນາະ ກຳຊ້າຍ ອົດສະຕຣາລີ ແກງກາຣູເນາະ. ອົດສະຕຣາລີກັບການາດາຢູ່ບ່ອນດຽວກັນນະພີ່ນ້ອງ. ເມື່ອກີ້ນີ້ຫາກໍເປີດຫວ່າງໜຶ່ງເອງເນາະ ສະຖານທູດການາດາ ແຕ່ກີ້ເປັນຫ້ອງການຊື່ໆ ປັດຈຸບັນນີ້ກໍເປັນສະຖານທູດເລີຍເນາະ. ເຮືອນພັກໄກ່ອຳພອນ ເຂດຫຼັກ 3 ຫຼັກ 4. ກຳຂວານີ້ແມ່ນຮ້ານອາຫານນະພີ່ນ້ອງ ຮ້ານອາຫານຫຼັກ 4 ບໍ່ ຕົວນີ້ ຮ້ານອາຫານຫຼັກສີ່ເນາະ ກຳຂວາມືນີ້. ຫຼາຍຄົນກໍມາເຮັດດອງຢູ່ນີ້ເນາະ. ແຕ່ກີ້ກໍມີດາວວຽງເນາະ ດາວວຽງຢູ່ເຂດສີຫອມຫັ້ນ ແລ້ວກໍຫຼັກສີ່ ທີ່ວ່າຄົນມາຈັດງານດອງເນາະ ໃນຊ່ວງນັ້ນ ຊ່ວງໄລຍະນັ້ນ. ພັດຕາຄານແມ່ຄອງນີ້ກໍແມ່ນນີ້ເນາະ ກຳຂວາມືນີ້. ໂຄງການຕາຝັ່ງເຈື່ອນກໍຍັງບໍ່ທັນແລ້ວເດີພີ່ນ້ອງ. ດຽວມື້ໜ້າບ່າວຄຳພາໄປເບິ່ງເນາະ. ລົດກໍທ່ຽວເຂົ້າອອກຢູ່. ນີ້ແມ່ນທ່າເຮືອຫຼັກສີ່ເນາະ. ກຳຂວາມືນີ້ ທ່າເຮືອຫຼັກສີ່ໃນຕຳນານ. ຕອນນ້ຳຊິຖ້ວມວຽງຈັນນີ້ ເພິ່ນກໍລະດົມຄົນມາຊວນຫີນຊວນຊາຍຖົມຢູ່ນີ້ພີ່ນ້ອງ ເພື່ອບໍ່ໃຫ້ນ້ຳເອີ່ລົ້ນເຂົ້າຖ້ວມວຽງຈັນເຮົາເນາະ. ເພາະເປັນຈຸດທີ່ຕ່ຳວ່າຊັ້ນຊະ ຈຸດນີ້ນະ. ທ່າເຮືອຫຼັກສີ່ນີ້ ເປັນລັດວິສາຫະກິດກົມຂົນສົ່ງທາງນ້ຳເນາະ ບ້ານເຮືອນ ຕຶກອາຄານແໜ້ນພີ່ນ້ອງ. ດຽວແປງສາຍຊາດໂທລະສັບກ່ອນ ຄືວ່າເໜັງໄປເໜັງມາຢູ່ເນາະ. ໄປບັດນີ້ ໂຮງພິມສີສະຫວາດ ໄລເບຍ. ສາຍທາງນີ້ກໍໂອເຄເດ້ພີ່ນ້ອງ. ກໍເປັນທາງຢາງມາໄດ້ຫຼາຍຟ້າຫຼາຍປີແລ້ວເນາະ ກໍຍັງບໍ່ເພເທື່ອ. ແຕ່ບາງຈຸດນີ້ກໍເປັນຄື້ນເນາະ ນີ້ ສັງເກດລົດເພິ່ນກໍໄດ້ນີ້ ເຕັ້ນກະຍອງກະຍອງຢູ່ນີ້ເນາະ ທາງເປັນຄື້ນ. ນີ້ແມ່ນເຂດບ້ານພັນໝັ້ນແລ້ວພີ່ນ້ອງເນາະ. ກຳຊ້າຍນີ້ວັດພັນໝັ້ນ. ຕີນ້ອຍໝໍ້ໄກ່ຮ້ອນ ຮ້ານຂາຍເຄື່ອງມືສອງ ຂາຍເສື້ອຜ້າເນາະ ກໍມີພໍປະມານພີ່ນ້ອງເອີຍ. ມີພໍປະມານ. ບ້ານເຮືອນເກົ່າກໍຍັງມີໃຫ້ເຫັນຢູ່ເດ້ເນາະ ນີ້ ກຳຊ້າຍມືນີ້ ພໍມີໃຫ້ເຫັນໃຫ້ເບິ່ງຢູ່. ເປັນແປ້ນເກັດເນາະ ຕອກໆ ໄລ່ໆໆ ລົງມາ. ໂອ້ ເປັນຕາຢ້ານລົດດາດແທ້ເນາະ ໝໍ້ແປງໂຕນີ້. ບໍ່ສູງຫຼາຍເດ້ເນາະ ປະມານ 4 ແມັດ. ໂຕໂຍຕ້າບໍລິການ ຟໍຈູນເນີ ອາວພາດ ຄົບນະພີ່ນ້ອງ. ບ້ານວັດສົບ. ລົດຫຼູກໍເຕັມເລີຍພີ່ນ້ອງ ຢູ່ນີ້ນະ. ຮ້ານຂາຍລົດ ແລນຄຣູເຊີກໍມີ ໂຕໂຍຕ້າກໍມີ. ວັດໂພໄຊສາສະດາລາມ. ນີ້ເປັນບ້ານໂພໄຊນະພີ່ນ້ອງ. ຫ້ອງການບ້ານກໍຢູ່ນີ້ ທາງໜ້ານີ້. ກໍມີການສ້າງຢາວສ້າງເຮືອນເລື້ອຍໆນະພີ່ນ້ອງ. ຮ້ານຄ້າຮ້ານຂາຍກໍຫຼາຍຢູ່ເດ້. ລະດູນີ້ກໍມີໝາກໄມ້ກັບໝາກມ່ວງຫຼັກໆເນາະ ລະດູຊ່ວງເດືອນ 5 ນີ້ ຊ່ວງບຸນບັ້ງໄຟນີ້ເນາະ. ລະດູການອອກຂອງເຫັດປວກແດ່ເນາະ ໝາກມ່ວງແດ່ ໝາກຖົ່ວລຽນແດ່ ໝາກມົງຄຸດຊີ້ນະ. ລະດູການນີ້ແມ່ນໝາກໄມ້ນີ້ຫຼາຍຊະນິດແຮງເນາະ ອອກມາເບິດເດືອນນີ້ກໍແມ່ນໝາກລຳໄຍລະ. ກິນຈົນຮ້ອນໃນພຸ້ນແຫຼະເນາະ ກິນຈົນປາກເປື່ອຍພຸ້ນແຫຼະ ໝາກລຳໄຍນະ. ກຳຂວາວັດຈອມແຈ້ງເດີພີ່ນ້ອງເດີເນາະ ຫຼືວັດຈອມທອງ ກຳຂວານີ້. ນີ້ ລ້ຽວຊ້າຍໄປສ້າງເຫວີຍເນາະ ຕະຫຼາດສວນມອນລ້ຳລຶກນີ້ນະ. ສວນມອນແຫ່ງນີ້ ສວນມ່ອນໃນຕຳນານເນາະ. ມື້ນີ້ອາກາດດີພີ່ນ້ອງເອີຍ ຖ່າຍຄລິບຍາວໆໃຫ້ໄດ້ເບິ່ງໄດ້ຊົມນຳກັນເນາະ. ບາງເທື່ອມີພໍ່ແມ່ ມີລຸງປ້າອາວອາເພິ່ນຢູ່ເຂດນີ້ ຢາກເຫັນບ້ານເມືອງຕົວເອງເນາະ ເປັນຈັ່ງໃດກໍເບິ່ງຊີ້ແຫຼະເນາະ ກໍພໍໄດ້ເຫັນ. ເພາະວ່າເບິ່ງໃນ Google Map ເບິ່ງໃນອັນນັ້ນ ແຜນທີ່ຫັ້ນ ເປັນຮູບເກົ່ານະພີ່ນ້ອງ ບໍ່ເຊື່ອໄປເບິ່ງໄດ້. ແຕ່ວ່າຕອນນີ້ນີ້ແມ່ນຖ່າຍລ່າສຸດເລີຍ ສາມາດເຫັນໄດ້ເລີຍວ່າ ໂອເຄ ຈຸດນີ້ແມ່ນຈຸດທີ່ຕັ້ງຂອງບ້ານເຮົາເນາະ ຈຸດທີ່ຕັ້ງຂອງບ້ານລູກບ້ານເຕົ້າ ກໍວ່າກັນໄປ. ທະນາຄານການຄ້າກໍມີຕອນ ບັກມ່ວງກໍວ່າຫຼາຍແທ້ເນາະ ບັກມ່ວງກະສໍເດ້ພີ່ນ້ອງ. ໂອ້ ໂຕນີ້ລຸ້ນໃໝ່ BMW iX3 ໄຟຟ້າເນາະ ຄືຊິຫຼາຍພັນໂດລາຢູ່ເດ້ເນາະ ຄັນບໍ່ເປັນແສນຂຶ້ນໄປພຸ້ນເນາະ. ຮ້ານຊີ້ນດາດໂລ ຈີເນໂມ ຮ້ານບາເບີເນາະ. ສະກິວຄອຟຟີ. ປ້ຳນ້ຳມັນ PV ອອຍ. ໂນອາເຟີນີເຈີ ກຳຂວາກໍເທັກໂຣມິໂອນະພີ່ນ້ອງ ເທັກໂຣມິໂອເກົ່າ ປິດໄດ້ຫຼາຍຟ້າຫຼາຍປີແລ້ວເນາະ. ບໍ່ແມ່ນໂຣມິໂອແອນຈູລຽດເດ້ເນາະ ອັນນີ້ໂຣມິໂອຄລັບນະພີ່ນ້ອງ. ຮ້ານນ້ຳປັ່ນຖົ່ວລຽນ ບ້ານໂຄກນິນພີ່ນ້ອງເອີຍ. ເຂດນີ້ ອ້າວ ເດີພິຊຊາຄອມພານີ ສາຂາຈີເນໂມ. ໂອ້ ມີຮ້ານພິຊຊາພ້ອມເດີພີ່ນ້ອງເດີ ເຂດນີ້ນະ. ບໍ່ແມ່ນງ່າຍເນາະ ຕຶກອາຄານບ້ານເຮືອນກໍແໜ້ນເລີຍແຫຼະເນາະ ຕາມທາງນີ້ ດິນເປົ່າວ່າງນີ້ມີໜ້ອຍຫຼາຍ. ວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ ພີ່ນ້ອງ ຫຼືວ່າຄ້າຍຈີເນໂມໃນປັດຈຸບັນເນາະ. ວົງວຽນມົງໃຫຍ່ວ່າຊັ້ນຊະ. ບ້ານໄຊສະຖານ ກຳຂວາມື. ເອົາ ນະຮັບຊົມກັນໃໝ່ໃນຄລິບໜ້າເດີພີ່ນ້ອງເນາະ. ບ່າວຄຳຂໍຕັດຄລິບເປັນຍ້ອນເປັນຍ້ອນໄປກ່ອນ ເພາະຢາກພາສຳຫຼວດຕາມສາຍທາງນີ້ໄປເນາະ ມາເບິ່ງນຳກັນເປັນ EP EP ໃນແຕ່ລະມື້ໄປເນາະ. ຂອບໃຈທີ່ຕິດຕາມຮັບຊົມພີ່ນ້ອງເດີເນາະ. ພົບກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ຂໍຂອບໃຈເນາະ ພາສຳຫຼວດຕັ້ງແຕ່ບ້ານສີເມືອງມາຮອດບ້ານຈີເນໂມເນາະພີ່ນ້ອງ. ຕິດຕາມຄລິບກັນຕໍ່ໄປ. ຂໍຂອບໃຈ.